Xin chào tất cả các bạn. Hôm nay chúng ta sẽ được học về tháng trong tiếng Lào. Như trong bài học về tuổi trong tiếng Việt đã nhắc đến, tháng trong tiếng Lào có hai cách gọi, đó là cách gọi thông thường và cách gọi riêng biệt. Các bạn sẽ biết điều đó khi vào xem video của chúng tôi. ສະບາຍດີໝູ່ເພື່ອນໝົດທຸກຄົນ. ມື້ນີ້ເຮົາຈະໄດ້ຮຽນກ່ຽວກັບເດືອນໃນພາສາລາວ. ຄືໃນບົດຮຽນກ່ຽວກັບວິທີຖາມອາຍຸໃນພາສາຫວຽດໄດ້ກ່າວເຖິງ, ເດືອນໃນພາສາລາວມີສອງວິທີຮຽກ, ນັ້ນແມ່ນການຮຽກແບບທຳມະດາ ແລະ ການຮຽກສະເພາະ. ເພື່ອນໆຈະໄດ້ຮູ້ສິ່ງນັ້ນເມື່ອເບິ່ງວິດີໂອຂອງພວກເຮົາ. Khi nói về tháng, chúng ta sẽ có một số nội dung như sau. ເມື່ອເວົ້າເຖິງເດືອນ, ເຮົາຈະມີບາງເນື້ອໃນຄືດັ່ງລຸ່ມນີ້. Cách gọi thông thường, ວິທີຮຽກແບບທຳມະດາ. Cách gọi đặc biệt, ວິທີຮຽກແບບພິເສດ. Cách gọi riêng biệt, ວິທີຮຽກແບບສະເພາະ. Cách hỏi đáp, ການຖາມຕອບ. Cách gọi thông thường, ວິທີຮຽກແບບທຳມະດາ. Là chúng ta sẽ lấy tháng cộng số đếm từ 1 đến 12. Bên tiếng Lào là sẽ ghi ເດືອນ cộng ເລກນັບ từ 1 đến 12. ເດືອນໜຶ່ງ tháng 1, ເດືອນສອງ tháng 2, ເດືອນສາມ tháng 3, ເດືອນສີ່ tháng 4, ເດືອນຫ້າ tháng 5, ເດືອນຫົກ tháng 6, ເດືອນເຈັດ tháng 7, ເດືອນແປດ tháng 8, ເດືອນເກົ້າ tháng 9, ເດືອນ 10 tháng 10, ເດືອນ 11 tháng 11, ເດືອນ 12 tháng 12. Mình sẽ đọc lại. ເດືອນໜຶ່ງ tháng 1, ເດືອນໜຶ່ງ tháng 1, ເດືອນສອງ tháng 2, ເດືອນສອງ tháng 2, ເດືອນສາມ tháng 3, ເດືອນສາມ tháng 3, ເດືອນສີ່ tháng 4, ເດືອນສີ່ tháng 4. Ở đây các bạn học sinh Lào chú ý. Tháng ເດືອນສີ່ bên tiếng Việt sẽ gọi là tháng 4, không gọi là tháng 4. ເດືອນສີ່ໃນພາສາຫວຽດເພິ່ນຈະເອີ້ນ tháng 4, ບໍ່ເອີ້ນວ່າ tháng 4. ເດືອນຫ້າ tháng 5, ເດືອນຫ້າ tháng 5, ເດືອນຫົກ tháng 6, ເດືອນຫົກ tháng 6, ເດືອນເຈັດ tháng 7, ເດືອນເຈັດ tháng 7, ເດືອນແປດ tháng 8, ເດືອນແປດ tháng 8, ເດືອນເກົ້າ tháng 9, ເດືອນເກົ້າ tháng 9, ເດືອນ 10 tháng 10, ເດືອນ 10 tháng 10, ເດືອນ 11 tháng 11, ເດືອນ 11 tháng 11, ເດືອນ 12 tháng 12, ເດືອນ 12 tháng 12. Đó, trên đây là cách gọi thông thường, sẽ lấy từ tháng cộng với số đếm từ 1 đến 12. Bên tiếng Lào là ເດືອນບວກເລກນັບແຕ່ 1 ຮອດ 12. Cách gọi đặc biệt thì trong dân gian sẽ có một cách gọi riêng về mùa màng hoặc là nghi lễ. Người ta sẽ gọi một số từ riêng mà không có quy luật. Có thể có, nhưng mà mình chưa tìm hiểu được. ເດືອນຈຽງ tháng giêng, ເດືອນຍີ່ tháng 2, ເດືອນສອງຫົນ tháng nhuận, ເດືອນ 12 tháng chạp. ເພື່ອນໆນັກຮຽນລາວສັງເກດ ເດືອນ 12 ໃນການເອີ້ນພິເສດ ພາສາຫວຽດເພິ່ນຊິເອີ້ນ tháng Chạp ເນາະ tháng Chạp ໃກ້ຊິກຸດເນາະ ເພິ່ນເອີ້ນ tháng Chạp ໃກ້ຊິປີໃໝ່ຂອງຫວຽດເນາະ. ເດືອນຈຽງ tháng Giêng, ເດືອນຍີ່ tháng Hai, ເດືອນສອງຫົນ tháng Nhuận, ເດືອນ 12 tháng Chạp. Cách gọi riêng biệt ການເອີ້ນຊື່ສະເພາະ ເດືອນບວກຊື່ສະເພາະ tháng cộng số đếm. Bên tiếng Lào sẽ có cách gọi riêng biệt. Đại đa số không nắm được cái này, cho nên mình phải chú ý. ເດືອນມັງກອນ tháng 1, ເດືອນກຸມພາ tháng 2, ເດືອນມີນາ tháng 3, ເດືອນເມສາ tháng 4, ເດືອນພຶດສະພາ tháng 5, ເດືອນມິຖຸນາ tháng 6, ເດືອນກໍລະກົດ tháng 7, ເດືອນສິງຫາ tháng 8, ເດືອນກັນຍາ tháng 9, ເດືອນຕຸລາ tháng 10, ເດືອນພະຈິກ tháng 11, ເດືອນທັນວາ tháng 12. ເດືອນມັງກອນ tháng 1, ເດືອນມັງກອນ tháng 1, ເດືອນກຸມພາ tháng 2, ເດືອນກຸມພາ tháng 2, ເດືອນມີນາ tháng 3, ເດືອນມີນາ tháng 3, ເດືອນເມສາ tháng 4, ເດືອນເມສາ tháng 4, ເດືອນພຶດສະພາ tháng 5, ເດືອນພຶດສະພາ tháng 5, ເດືອນມິຖຸນາ tháng 6, ເດືອນມິຖຸນາ tháng 6, ເດືອນກໍລະກົດ tháng 7, ເດືອນກໍລະກົດ tháng 7, ເດືອນສິງຫາ tháng 8, ເດືອນສິງຫາ tháng 8, ເດືອນກັນຍາ tháng 9, ເດືອນກັນຍາ tháng 9, ເດືອນຕຸລາ tháng 10, ເດືອນຕຸລາ tháng 10, ເດືອນພະຈິກ tháng 11, ເດືອນພະຈິກ tháng 11, ເດືອນທັນວາ tháng 12, ເດືອນທັນວາ tháng 12. Cách hỏi đáp về tháng trong tiếng Lào. ວິທີຖາມຕອບກ່ຽວກັບເດືອນໃນພາສາລາວ. ເດືອນນີ້ແມ່ນເດືອນຫຍັງ? Tháng này là tháng mấy? ເດືອນນີ້ແມ່ນເດືອນໜຶ່ງ. Tháng này là tháng 1. ເດືອນນີ້ແມ່ນເດືອນຈຽງ. Tháng này là tháng Giêng. ເດືອນນີ້ແມ່ນເດືອນມັງກອນ. Tháng này là tháng 1. Mình lặp lại. ເດືອນນີ້ແມ່ນເດືອນຫຍັງ? Tháng này là tháng mấy? ເດືອນນີ້ແມ່ນເດືອນໜຶ່ງ. Tháng này là tháng 1. ເດືອນນີ້ແມ່ນເດືອນຈຽງ. Tháng này là tháng Giêng. ເດືອນນີ້ແມ່ນເດືອນມັງກອນ. Tháng này là tháng 1. Các bạn chú ý, trong khi dịch trong tiếng Lào và tiếng Việt thì khi dịch từng từ đơn âm và ghép lại thành câu tựa tựa giống nhau. Ví dụ như trong câu trên, ເດືອນນີ້ແມ່ນເດືອນຫຍັງ? Tháng này là tháng mấy? Thì nghĩa của từ ເດືອນ là tháng, ນີ້ là này, ແມ່ນ là là, ເດືອນ là tháng, ຫຍັງ ở đây dịch là mấy. Các bạn chú ý, khi ghép lại là ເດືອນນີ້ແມ່ນເດືອນຫຍັງ là tháng này là tháng mấy. Chú ý, từ ຫຍັງ bình thường á, là nghĩa là gì, không phải là mấy. Nhưng mà cách gọi trong tiếng Lào, trong tiếng Việt khi dịch nó khác nhau. ນ້ອງໆນັກຮຽນຈົ່ງສັງເກດ ຄຳວ່າ ຫຍັງ ເມື່ອແປເປັນພາສາຫວຽດຈະແມ່ນ gì ເນາະ, ແຕ່ວ່າເຮົາຈະບໍ່ແປເປັນ tháng này là tháng gì. ສ່ວນຫຼາຍໃນພາສາຫວຽດເພິ່ນຈະເອີ້ນວ່າ tháng này là tháng mấy. ນ້ອງໆຈົ່ງຈື່ເນາະ. ເດືອນນີ້ແມ່ນເດືອນຫຍັງ? ຖາງໃນ ລາ ຖາງໄໝ. ຖາງໃນ ລາ ຖາງໄໝ. ເດືອນນີ້ແມ່ນເດືອນໜຶ່ງ ຖາງໃນ ລາ ຖາງໂໝດ ເນາະ ນ້ອງໆຈື່ໄວ້ເນາະ. ນອກຈາກນັ້ນ ຈະມີບາງຄຳສັບດັ່ງລຸ່ມນີ້ ເດືອນນີ້ ຖາງໃນ ຖາງໃນ ເດືອນໜ້າ ຖາງເຊົາ ເດືອນຊິມາ ຖາງເຕີຍ ເດືອນກ່ອນ ຖາງເຈືອກ ເດືອນທີ່ແລ້ວ ເດືອນທີ່ຜ່ານມາ ເດືອນແລ້ວນີ້ ຖາງເວືອໂຣຍ ຖາງເວືອກວາ ສອງເດືອນຕໍ່ມາ ຫາຍຖາງເຊົາ ຕົ້ນເດືອນ ໂດຖາງ ກາງເດືອນ ເຢື້ອຖາງ ທ້າຍເດືອນ ກວຍຖາງ ເດືອນນີ້ ຖາງໃນ ຖາງໃນ ເດືອນໜ້າ ຖາງເຊົາ ເດືອນຊິມາ ຖາງເຕີຍ ເດືອນກ່ອນ ຖາງເຈືອກ ເດືອນທີ່ແລ້ວ ເດືອນທີ່ຜ່ານມາ ເດືອນແລ້ວນີ້ ຖາງເວືອໂຣຍ ຖາງເວືອກວາ ສອງເດືອນຕໍ່ມາ ຫາຍຖາງເຊົາ ຕົ້ນເດືອນ ໂດຖາງ ກາງເດືອນ ເຢື້ອຖາງ ທ້າຍເດືອນ ກວຍຖາງ. ນ້ອງໆນັກຮຽນລາວຈົ່ງສັງເກດ ຄຳວ່າເດືອນນີ້ ເມື່ອແປເປັນພາສາຫວຽດຈະມີສອງຄວາມໝາຍ ຖາງໃນ ວ່າຖາງໃນ ນ້ອງໆຈົ່ງສັງເກດວ່າ ຖາງໃນ ແລະ ຖາງໃນເນາະ. ຕົວຢ່າງ ຂ້ອຍຈະຂຽນປຶ້ມໃຫ້ແລ້ວໃນເດືອນນີ້. Tôi sẽ viết sách cho xong trong tháng này. ຂ້ອຍຈະຂຽນປຶ້ມໃຫ້ແລ້ວໃນເດືອນນີ້. Tôi sẽ viết sách cho xong trong tháng này. ສອງສາມເດືອນນີ້ ຂ້ອຍບໍ່ຄ່ອຍສະບາຍປານໃດ. Mấy tháng nay tôi không được khỏe lắm. ນ້ອງໆຈົ່ງສັງເກດໃນການແປ. Các bạn Việt Nam cũng nên chú ý. ເດືອນນີ້ có thể là tháng này hoặc là tháng nay. Sẽ có bài viết riêng cho trường hợp này. Các bạn nghe lại. ຂ້ອຍຈະຂຽນປຶ້ມໃຫ້ແລ້ວໃນເດືອນນີ້. Tôi sẽ viết sách cho xong trong tháng này. ສອງສາມເດືອນນີ້ ຂ້ອຍບໍ່ຄ່ອຍສະບາຍປານໃດ. Mấy tháng nay tôi không được khỏe lắm. Đó là bài học về tháng trong tiếng Lao. Cảm ơn các bạn đã ghé thăm kênh Tiếng Lao Tiếng Việt. Các bạn muốn theo dõi các video mới thì nên nhấn subscribe để được nhận video free từ chúng tôi. ນັ້ນແມ່ນບົດຮຽນກ່ຽວກັບເດືອນໃນພາສາລາວ ແລະ ພາສາຫວຽດ. ເພື່ອນໆ ຖ້າຢາກຕິດຕາມ channel ຂອງພວກເຮົາ channel ເຕັງລາວເຕັງຫວຽດ ຂໍໃຫ້ກົດ subscribe ເພື່ອຈະໄດ້ຮັບວິດີໂອຟຣີຈາກພວກເຮົາ. ຂໍຂອບໃຈ. Xin cảm ơn. ຂໍຂອບໃຈໝູ່ເພື່ອນທຸກໆຄົນ. Xin cảm ơn tất cả các bạn. Xin chào. ຂໍລາ.